ສະບາຍດີສຳລັບທ່ານໃດທີ່ວ່າກຳລັງມີບັນຫາເລື່ອງນ້ອງຊາຍເນາະ, ບໍ່ວ່າຈະເປັນນ້ອງຊາຍນ້ອຍ, ນ້ອງຊາຍສັ້ນ, ນ້ອງຊາຍແຂງໂຕບໍ່ເຕັມທີ່ ແລະ ລວມໄປທັງບັນຫານ້ອງຊາຍຄົດເນາະ. ເຊິ່ງຫຼາຍຄົນກະມີບັນຫາເຫຼົ່ານີ້ ແລ້ວກະໄປຊື້ສິນຄ້າໂຕນັ້ນທີ່ວ່າດີ ເອົາມາໃຊ້ແລ້ວກະບໍ່ເຫັນຜົນ, ຊື້ສິນຄ້າໂຕນີ້ທີ່ວ່າດີ ເອົາມາໃຊ້ແລ້ວກະບໍ່ເຫັນຜົນ ແລ້ວກະເສຍເງິນລ້າໆ ແລະ ບາງຄັ້ງອາດເປັນອັນຕະລາຍຕໍ່ສຸຂະພາບພ້ອມເນາະ. ເຊິ່ງວ່າເຮົາຍ້ອນກັບໄປຄິດເບິ່ງເນາະວ່າ ເຮົາຊື້ສິນຄ້າຍ້ອນຄຸນນະພາບບໍ່ ຫຼືວ່າຊື້ສິນຄ້າເພາະວ່າມັນລາຄາຖືກ. ບາງຄັ້ງເຮົາໄປຊື້ສິນຄ້າ ເຮົາເລັງໃສ່ແຕ່ສິນຄ້າລາຄາຖືກເນາະ, ເພາະວ່າສິນຄ້າໂຕມັນດີເນາະ ເຂົາກະຕ້ອງໃຊ້ວັດຖຸດິບທີ່ມັນດີ, ຕົ້ນທຶນການຜະລິດກະສູງ ແລະກະລາຄາຂາຍກະສູງ, ແຕ່ວ່າຄຸນນະພາບມັນກະໂອເຄ, ເວລາຊື້ມາໃຊ້ກະຄຸ້ມຄ່າ ແລະກະປອດໄພນຳເນາະ. ສະນັ້ນມື້ນີ້ເຮົາຈະລວບລວມເອົາສິນຄ້າໂຕທີ່ວ່າໃຊ້ແລ້ວດີ ໃຊ້ແລ້ວເຫັນຜົນມາແນະນຳເນາະ, ເຊິ່ງວ່າຈະມີໂຕໃດແດ່ ມາເບິ່ງນຳກັນເລີຍ. ສຳລັບສິນຄ້າໂຕທຳອິດທີ່ວ່າເຮົາຈະເອົາມານຳສະເໜີແມ່ນໂຕນີ້ເລີຍເນາະ, ໂຕນີ້ເປັນ Z Confident, ໂຕນີ້ເປັນບ່ວງກົມໆແບບນີ້ເນາະ, ເປັນບ່ວງຮັດນ້ອງຊາຍ. ໂຕນີ້ເປັນບ່ວງຄ້າຍໆຢາງກະຕິວ ແຕ່ວ່າມັນຈະເສັ້ນໃຫຍ່ ເຊິ່ງເຮັດມາຈາກຊິລິໂຄນແທ້ 100% ເນາະ. ສິນຄ້າໂຕນີ້ຄ່ອນຂ້າງຈະຕອບໂຈດກັບຄົນທີ່ວ່າມັກຫຼິ້ນມັກທ່ຽວເນາະ, ແຕ່ວ່າບໍ່ຢາກກິນຢາຮັກສຸຂະພາບ, ບໍ່ຢາກໃຫ້ມີສານເຄມີຕົກຄ້າງ, ບໍ່ຢາກໃຫ້ມີຜົນກະທົບຕໍ່ກັບຮ່າງກາຍ. ແນະນຳເລີຍໂຕບ່ວງໂຕນີ້ເນາະ, ເພາະວ່າໂຕນີ້ບໍ່ແມ່ນຢາກິນ, ບໍ່ແມ່ນຢາທາ ແລ້ວກໍບໍ່ແມ່ນຢານວດ. ໂຕນີ້ເປັນອຸປະກອນ, ໂຕນີ້ໃຊ້ແຕ່ພາຍນອກ, ປອດໄພແນ່ນອນ. ເຮົາຄຳນຶງເຖິງຄວາມປອດໄພເປັນອັນດັບໜຶ່ງຢູ່ແລ້ວເນາະ, ແລະ ຕໍ່ມາກໍຄືປະສິດທິພາບຂອງໂຕສິນຄ້າທີ່ວ່າເຮົາຈະໃຊ້ເນາະ. ສຳລັບວິທີການນຳໃຊ້ກະງ່າຍໆເນາະ, ມີແຕ່ປະໃຫ້ນ້ອງຊາຍແຂງໂຕ ແລະ ເອົາບ່ວງໂຕນີ້ມາຊຸບໃສ່ເນາະ, ປະໄວ້ 1 ຫາ 3 ນາທີ. ໂຕບ່ວງໂຕນີ້ຈະເຂົ້າໄປກະຕຸ້ນເລື່ອງການແຂງໂຕ, ເຮັດໃຫ້ນ້ອງຊາຍແຂງໂຕເຕັມທີ່ເຕັມ 100%. ເຊິ່ງວ່າຄົນມີອາຍຸກະຈະແຂງໂຕບໍ່ເຕັມທີ່, ຢ່າງໃດກະ 70-80 ເນາະ. ເວລາໃສ່ບ່ວງໂຕນີ້ເຂົ້າໄປ ມັນຈະເຂົ້າໄປກະຕຸ້ນເລື່ອງການແຂງໂຕໃຫ້ແຂງເຕັມ 100% ຄ້າຍໆກັບຕອນທີ່ວ່າເຮົາເປັນໄວລຸ້ນ ຕອນຂຶ້ນເບົາໃໝ່ ແລ້ວກະແຂງດົນເນາະ. ໂຕທີສອງທີ່ເຮົາຈະໄດ້ຮັບກໍຄືການເພີ່ມຂະໜາດແບບເລັ່ງລັດພາຍໃນ 1 ຫາ 3 ນາທີ. ແຕ່ວ່າການເພີ່ມຂະໜາດນີ້ມັນກໍບໍ່ໄດ້ໝາຍຄວາມວ່າຈາກນິ້ວຊີ້ຈະມາເປັນແຂນເລີຍ, ມັນບໍ່ແມ່ນເນາະ. ໂຕນີ້ມັນຂຶ້ນກັບຄວາມສາມາດໃນການຂະຫຍາຍໂຕຂອງແຕ່ລະຄົນ, ເພາະວ່າແຕ່ລະຄົນເນື້ອໜັງບໍ່ຄືກັນ, ຄວາມສາມາດໃນການຂະຫຍາຍກໍບໍ່ຄືກັນ. ແລະ ສິ່ງຕໍ່ມາທີ່ເຮົາຈະໄດ້ຮັບກໍຄືມັນເຮັດໄດ້ດົນຂຶ້ນ, ນອກຈາກຈະແຂງເພີ່ມຂະໜາດແລ້ວກໍເຮັດໄດ້ດົນຂຶ້ນເນາະ, ເພາະວ່າໂຕບ່ວງໂຕນີ້ມັນຈະເຂົ້າໄປກົດທັບເສັ້ນເລືອດຂອງເຮົາ, ແຕ່ບໍ່ເປັນອັນຕະລາຍ ເພາະວ່າໂຕບ່ວງໂຕນີ້ເຮັດມາຈາກຊິລິໂຄນ, ມີຄວາມນິ້ມ ແລ້ວກໍສາມາດຍືດໄດ້ຫຼາຍເນາະ, ສະນັ້ນບໍ່ເປັນອັນຕະລາຍ. ເວລາເລືອດຂອງເຮົາຕຶງຫຼາຍ ມັນກໍຈະໄຫຼກັບຄືນໄດ້ຄືເກົ່າເນາະ. ຫຼາຍຄົນກໍຄົງຈະຂ້ອງໃຈວ່າມັນໃຫຍ່ໄດ້ຈັ່ງໃດ. ໂຕນີ້ມັນເກີດຈາກໂຕຊິລິໂຄນໂຕນີ້ເຂົ້າໄປກົດທັບເສັ້ນເລືອດ ແລະ ມັນເຮັດໃຫ້ເລືອດໃນຄອງເຮົານີ້ມັນຄັ້ງເນາະ, ແລ້ວກໍເຮັດໃຫ້ຂະໜາດຂອງມັນໃຫຍ່ຂຶ້ນ, ຍ້ອນວ່າເວລາເລືອດຄັ້ງມັນຈະເຮັດໃຫ້ຄອງເຮົານີ້ຕຶງຂຶ້ນ. ແຕ່ວ່າມັນບໍ່ເປັນອັນຕະລາຍ ເພາະວ່າເຮົາເລືອກໃຊ້ອຸປະກອນທີ່ເຮັດມາເພື່ອການນີ້ໂດຍສະເພາະເນາະ, ເຊິ່ງວ່າມີຄວາມນິ້ມກວ່າຢາງທົ່ວໄປ ແລ້ວກະຍືດໄດ້ຫຼາຍກວ່າຢາງທົ່ວໄປ, ສະນັ້ນບໍ່ເປັນອັນຕະລາຍ. ແລະ ທີ່ສຳຄັນເຮົາໃສ່ສະເພາະຕອນທີ່ວ່າເຮົາຈະເຮັດເທົ່ານັ້ນ, ຖ້າເຮົາບໍ່ເຮັດກໍບໍ່ຕ້ອງໃສ່ເນາະ. ແລະ ທີ່ສຳຄັນອີກຢ່າງໜຶ່ງ, ໂຕນີ້ໄວລຸ້ນກໍໃຊ້ໄດ້ເນາະ, ຜູ້ໃຫຍ່ກໍໃຊ້ໄດ້, ໂດຍສະເພາະຄົນທີ່ວ່າມີອາຍຸໜ້ອຍໜຶ່ງເນາະ, ບໍ່ສາມາດທີ່ຈະກິນຢາກະຕຸ້ນໄດ້, ອາດຈະເປັນອັນຕະລາຍ ຫຼືວ່າມີຄວາມສ່ຽງ, ເພາະວ່າບາງຄົນກໍມີພະຍາດປະຈຳໂຕ, ຄວາມດັນຕ່ຳສູງ, ຫົວໃຈ, ເບົາຫວານ ອີ່ຫຍັງກໍແລ້ວແຕ່ເນາະ, ທີ່ເປັນສາເຫດທີ່ເຮົາບໍ່ຄວນຈະກິນຢາ, ບໍ່ຄວນຈະເພີ່ມຄວາມສ່ຽງເຂົ້າມາໃນຮ່າງກາຍ. ແຕ່ວ່າເຮົາກໍຢາກເພີ່ມປະສິດທິພາບໃຫ້ກັບຕົວເອງ ແລ້ວກໍຢາກເພີ່ມຄວາມສຸກໃຫ້ກັບຄອບຄົວເນາະ, ເພາະວ່າການແຂງໂຕບໍ່ເຕັມທີ່ ຫຼືວ່າການເສື່ອມສະມັດຕະພາບທາງເພດເຮົາ ຫຼືວ່າເຮັດໄດ້ບໍ່ດົນນີ້ ມັນກໍເປັນບັນຫາໃນຄອບຄົວເນາະ. ສຳລັບຄູ່ຮັກຫຼາຍໆຄູ່, ຫຼາຍຄົນກໍຄົງຈະເຄີຍເຫັນວ່າຄົນທີ່ມີຄອບຄົວຖານະຮັ່ງມີເປັນດີ ແຕ່ວ່າບໍ່ມີລູກ, ມັນເກີດຈາກວ່າເຂົາເອົາເວລາສ່ວນໃຫຍ່ໄປໃຊ້ກັບວຽກກັບງານ, ກໍເລີຍບໍ່ຄ່ອຍໄດ້ອອກກຳລັງກາຍ, ພັກຜ່ອນກໍບໍ່ພຽງພໍ. ສະນັ້ນປະສິດທິພາບທາງເພດມັນກໍຫຼຸດລົງເນາະ. ສິນຄ້າໂຕນີ້ເຮົາກ້າຮັບປະກັນເດີ, ຖ້າໃຊ້ແລ້ວມັນບໍ່ແຂງ, ໃຊ້ແລ້ວມັນບໍ່ໃຫຍ່ຂຶ້ນ, ເຮົາກ້າຮັບປະກັນ, ຍິນດີຄືນເງິນ 100% ເນາະ. ບໍ່ຮູ້ວ່າຫ້າງຮ້ານອື່ນ ຫຼືວ່າບໍລິສັດອື່ນກ້າຮັບປະກັນຄືເຮົາບໍ່ເນາະ. ໂຕນີ້ເວົ້າແທ້ເວົ້າຈິງເນາະ, ໂຕນີ້ກ້າຮັບປະກັນ, ຖ້າໃຊ້ແລ້ວມັນບໍ່ດີ, ໃຊ້ແລ້ວມັນບໍ່ເຫັນຜົນ, ຍິນດີຄືນເງິນ 100%. ແລະ ສຳລັບທ່ານໃດທີ່ວ່າມີບັນຫາເລື່ອງນ້ຳແຕກໄວເນາະ, ເຖິງແມ່ນວ່າຂອງເຮົາຈະຂຶ້ນດີ, ແຂງດີ, ແຂງດົນ, ແຂງເຕັມທີ່, ແຕ່ໄປເຮັດແລ້ວນ້ຳກໍແຕກໄວເນາະ. ໂຕນີ້ມັນເກີດມາຈາກສາມສາເຫດ, ໂຕໜຶ່ງກໍເກີດມາຈາກຄວາມເສື່ອມຂອງຮ່າງກາຍ, ໂຕສອງກໍເກີດມາຈາກການແຂງໂຕບໍ່ເຕັມທີ່, ໂຕສາມກໍເກີດມາຈາກສຳຜັດທີ່ວ່າມັນໄວເກີນໄປເນາະ. ແລະ ບັນຫາທີ່ວ່າຄົນລາວເຮົາເປັນຫຼາຍທີ່ສຸດກໍຄືເກີດຈາກສຳຜັດທີ່ວ່າໄວເກີນໄປເນາະ. ຄົນທີ່ວ່າສຳຜັດໄວເກີນໄປນີ້ຈະແຂງເຕັມທີ່ເຕັມຮ້ອຍສ່ຳໃດກໍຕາມ, ເວລາໄປເຮັດກໍແຕກໄວເນາະ, ແລະ ກໍແຕກພາຍໃນ 1 2 3 ນາທີອີກເນາະ. ບັນຫາໂຕສຳຜັດນີ້ເນາະ ມັນເກີດຈາກພາຍນອກ, ມັນບໍ່ແມ່ນພາຍໃນ, ເພາະວ່າເນື້ອໜັງເຮົາມັນອາດຈະສຳຜັດໄດ້ດີກວ່າຄົນອື່ນ. ເວລາສຳຜັດອີກຝ່າຍໜຶ່ງກໍເຮັດໃຫ້ນ້ຳແຕກໄວ, ເພາະວ່າເຮົາຮູ້ສຶກໄວກວ່າຄົນອື່ນຫັ້ນນະ. ສະນັ້ນເນາະ ເຮົາຈຶ່ງແນະນຳສິນຄ້າໂຕນີ້. ໂຕນີ້ເປັນຢາມາລາທອນ, ໂຕນີ້ໃຊ້ແຕ່ພາຍນອກ, ໂຕນີ້ເປັນເຈວເນາະ. ສຳລັບວິທີການນຳໃຊ້ກໍງ່າຍໆ, ມີແຕ່ໃຫ້ນ້ອງຊາຍແຂງໂຕ ຫຼືວ່າບໍ່ແຂງໂຕກໍໄດ້ເນາະ, ແລະ ແກະເອົາເຈວໃນແຄບຊູນຂອງຢາໂຕນີ້ເນາະ ມາທາທີ່ອະໄວຍະວະເພດຂອງເຮົາ, ປະໄວ້ 30 ນາທີ ຈັ່ງຄ່ອຍເຮັດ ໂດຍທີ່ວ່າບໍ່ຕ້ອງລ້າງອອກເນາະ. ເຖິງແມ່ນວ່າໃນກ່ອງມັນຈະແນະນຳວ່າ 15 ຫາ 20 ນາທີ ແລະ ເຮັດໄດ້ເລີຍ, ແຕ່ເຮົາແນະນຳໃຫ້ເປັນ 30 ນາທີ ເພາະວ່າເຮົາໃຊ້ມາກ່ອນ, ເຮົາຮູ້ສຶກວ່າ 30 ນາທີນີ້ ໂຕຢານີ້ມັນຈະອອກລິດດີກວ່າ ແລະ ສາມາດເຮັດໄດ້ດົນຂຶ້ນເນາະ. ຖ້າໃຊ້ໂຕນີ້ແລ້ວເອົາບໍ່ຢູ່ນີ້ ໄປປຶກສາໝໍເລີຍ, ເພາະວ່າໂຕນີ້ຈະແຮງສຸດແລ້ວເນາະ. ໂຕນີ້ໃຊ້ສະເພາະຈຸດ, ໂຕນີ້ໃຊ້ພາຍນອກ, ໂຕນີ້ບໍ່ໄດ້ໃຊ້ພາຍໃນ, ບໍ່ກະທົບກັບຮ່າງກາຍ. ເວລາໃຊ້ແລ້ວກໍລ້າງອອກແລ້ວກໍໝົດເນາະ. ໂຕນີ້ມັນຈະຢູ່ປະມານ 2 ຫາ 4 ຊົ່ວໂມງ ຫຼືວ່າຊ້າສຸດກໍບໍ່ເກີນ 6 ຊົ່ວໂມງເນາະ, ແຕ່ວ່າບໍ່ເປັນອັນຕະລາຍ. ໂຕນີ້ເປັນພຽງຢາຊາອ່ອນໆ, ເພາະວ່າສຳຜັດທີ່ມັນໄວເກີນໄປກໍຕ້ອງເຮັດໃຫ້ມັນຊ້າລົງເນາະ, ໃຫ້ມັນເທົ່າກັບຄົນປົກກະຕິທົ່ວໄປ ແລະ ສາມາດເຮັດໄດ້ດົນຂຶ້ນ. ແລະ ສຳລັບທ່ານໃດທີ່ວ່າມີບັນຫາເລື່ອງນົກເຂົາບໍ່ຄັນເນາະ ແລະ ເຄີຍກິນຢາມາກ່ອນເນາະ, ຮູ້ສຶກວ່າການກິນຢາມັນເຫັນຜົນດີ ແລະ ກໍມັນໃຫ້ປະສິດທິພາບສູງ, ກໍແນະນຳເລີຍໂຕ ນີ້ມາກ້າເນາະ ໂຕນີ້ເປັນສິນຄ້າຂອງປະເທດເປຣູ ແລ້ວກະມີແຕ່ເຮົາຄົນດຽວທີ່ເອົາເຂົ້າມາຂາຍໃນລາວເນາະ ແລະສຳລັບທ່ານໃດທີ່ວ່າຍັງບໍ່ເຄີຍກິນ ເຮົາແນະນຳໃຫ້ກິນໜຶ່ງເມັດກ່ອນເນາະ 50 ມິລລີກຣາມ ຫຼືວ່າໃຜທີ່ວ່າເຄີຍກິນມາກ່ອນແລ້ວເນາະ ກະແນະນຳໃຫ້ກິນສອງເມັດ ເພາະວ່າເປັນ 100 ມິລລີກຣາມ ກະສ່ຳກັບຢາທົ່ວໄປ. ເຊິ່ງວ່າການກິນຢານີ້ມັນກະມີສ່ວນດີ ແລ້ວກະມີສ່ວນທີ່ບໍ່ດີເນາະ. ສຳລັບໃຜທີ່ວ່າມີພະຍາດປະຈຳໂຕ ເຮົາຈະແນະນຳບໍ່ໃຫ້ກິນ. ສຳລັບທ່ານໃດທີ່ຄິດວ່າການກິນຢາມັນກະທົບຕໍ່ສຸຂະພາບ ແລ້ວຫຼີກລ່ຽງໄປໃຊ້ເຈວມາທາທີ່ອະໄວຍະວະເພດຂອງເຮົາ ແລະຊິເຮັດໃຫ້ມັນແຂງ ອັນນັ້ນເປັນຄວາມຄິດທີ່ຜິດເນາະ ເພາະວ່າການທີ່ນ້ອງຊາຍເຮົາຈະແຂງໂຕ ມັນຂຶ້ນກັບສະໝອງເປັນໂຕສັ່ງການເນາະ. ສະນັ້ນການກິນຢາເຂົ້າໄປແມ່ນຢາຈະອອກລິດກັບສະໝອງ ເຮັດໃຫ້ສະໝອງສັ່ງການເນາະ ແລ້ວກະເຮັດໃຫ້ນ້ອງຊາຍເຮົາແຂງໂຕ. ການທີ່ຊື້ເຈວມາທາໃສ່ນ້ອງຊາຍເຮົາ ແລະໃຫ້ມັນແຂງນັ້ນເປັນຄວາມຄິດທີ່ຜິດເນາະ. ຕະຫຼອດໄລຍະ 7 ປີທີ່ວ່າເຮົາຂາຍສິນຄ້າປະເພດນີ້ມາເນາະ ກະມີລູກຄ້າຫຼາຍຄົນຮຽກຮ້ອງມາຢາກໃຫ້ເອົາສິນຄ້າປະເພດທີ່ໃຊ້ແລ້ວ ແລະໃຫຍ່ຖາວອນ ຢູ່ກັບເຮົາຖາວອນເນາະ. ເຮົາກໍພະຍາຍາມຫາສຸດຊີວິດແລ້ວມັນກະບໍ່ມີ ແລະເຮົາໄປໄດ້ສິນຄ້າໂຕນີ້ມາເນາະ. ໂຕນີ້ເປັນນ້ຳມັນນວດຂອງອິນເດຍ ໂຕນີ້ເປັນທີ່ຮອດຮິດກັນໃນອິນເດຍ ແລ້ວກະສ່ວນໃຫຍ່ເຂົາເຈົ້າສົ່ງໄປຂາຍທາງຢູໂຣບເນາະ ທາງເມກາຊີ້ນະ. ແລ້ວກະເວົ້າເລື່ອງຄຸນນະພາບນີ້ກະບໍ່ຕ້ອງຫ່ວງເລີຍ ເພາະວ່າຖ້າມາດຕະຖານບໍ່ດີ ຄຸນນະພາບບໍ່ສູງ ບໍ່ມີທາງທີ່ຈະເຂົ້າຢູໂຣບ ຫຼືວ່າເຂົ້າເມກາໄດ້ເນາະ. ທີ່ສຳຄັນໂຕນີ້ມີທັງ ອຢ ແລ້ວກະມີມາດຕະຖານ GMP ສາມາດຂາຍໄດ້ທົ່ວໂລກ ແຕ່ວ່າໃນປະເທດລາວບໍ່ມີຄົນໄດ້ເອົາເຂົ້າມາຂາຍ ເພາະວ່າຕົ້ນທຶນມັນສູງເນາະ. ເວລາເອົາມາຂາຍແລ້ວມັນກໍບໍ່ຄ່ອຍຄຸ້ມຄ່າປານໃດ ແຕ່ວ່າເຮົາເອົາມາຂາຍເພາະວ່າເຮົາເລືອກຄຸນນະພາບຂອງສິນຄ້າ ເຮົາບໍ່ໄດ້ເລືອກທີ່ກຳໄລເນາະ ເພາະວ່າຄຸນນະພາບຂອງສິນຄ້າມັນດີ ກຳໄລໜ້ອຍ ແຕ່ວ່າເຮົາຂາຍໄດ້ດົນ. ສຳລັບວິທີການນຳໃຊ້ກະງ່າຍໆເນາະ ມີແຕ່ເອົານ້ຳມັນໂຕນີ້ໄປທາທີ່ນ້ອງຊາຍຂອງເຮົາ ແລະນວດປະມານ 5 ຫາ 10 ນາທີ ແລະປະໄວ້ໂດຍທີ່ວ່າບໍ່ຕ້ອງລ້າງອອກເນາະ. ສາເຫດທີ່ວ່າເຮົານວດກໍຄືການເປີດຮູຂຸມຂົນ ເຮັດໃຫ້ນ້ຳມັນໂຕນີ້ສາມາດຊຶມຜ່ານຊັ້ນຜິວໜັງຂອງເຮົາເຂົ້າໄປໃຫ້ໄດ້ງ່າຍຂຶ້ນເນາະ. ຖ້າເຮົາບໍ່ນວດກໍໄດ້ຄືກັນ ແຕ່ວ່າມັນຈະຊຶມຊ້າ ເພາະວ່າການນວດນີ້ເປັນການເປີດຮູຂຸມຂົນເນາະ. ແລະວິທີການເຮັດວຽກຂອງນ້ຳຢາໂຕນີ້ກໍບໍ່ໄດ້ມີຫຍັງຊັບຊ້ອນເນາະ ເພາະວ່າການແຂງໂຕຂອງນ້ອງຊາຍເຮົານີ້ຄືການທີ່ວ່າມີເລືອດແດງໄຫຼເຂົ້າໄປໃນອະໄວຍະວະເພດຂອງເຮົາເນາະ. ເວລາເຮົາໃສ່ໂຕນີ້ເຂົ້າໄປ ມັນຈະເຂົ້າໄປຂະຫຍາຍຫຼອດເລືອດເຮົາ ແລ້ວກໍເຮັດໃຫ້ເລືອດແດງຂອງເຮົານີ້ໄຫຼເຂົ້າໄປໄດ້ຫຼາຍຂຶ້ນ. ສະນັ້ນຂະໜາດມັນຕ້ອງເພີ່ມຂຶ້ນຢ່າງແນ່ນອນລະ ແຕ່ວ່າມັນຈະຢູ່ກັບເຮົາດົນຫຼືບໍ່ນີ້ ມັນກໍຂຶ້ນກັບສະພາບຮ່າງກາຍເຮົາ ເພາະວ່າອັນໃດກໍຕາມທີ່ເປັນສິ່ງພາຍນອກທີ່ມັນບໍ່ແມ່ນສ່ວນປະກອບຂອງຮ່າງກາຍເຮົາ ມັນກໍຈະຂັບອອກໂດຍທຳມະຊາດຢູ່ແລ້ວຫັ້ນນະ ແຕ່ວ່າຈະຂັບອອກໄວຫຼືຊ້າຂຶ້ນກັບຮ່າງກາຍຂອງແຕ່ລະຄົນ ເພາະວ່າສະພາບຮ່າງກາຍຂອງແຕ່ລະຄົນມັນບໍ່ຄືກັນ. ສະນັ້ນເນາະ ໄລຍະການເຫັນຜົນກໍຈະບໍ່ຄືກັນ ໂດຍສະເລ່ຍກໍຈະຢູ່ປະມານ 5 ຫາ 12 ວັນເນາະ ເລີ່ມເຫັນຜົນ. ເວລາເລີ່ມເຫັນຜົນຈະຮູ້ສຶກຄັນໆ ອັນນັ້ນເປັນອາການປົກກະຕິເນາະ ເພາະວ່າເສັ້ນເລືອດຂອງເຮົາມັນເລີ່ມຂະຫຍາຍເນາະ ຫຼອດເລືອດຂອງເຮົາມັນເລີ່ມຂະຫຍາຍ ເຮັດໃຫ້ເຮົາຮູ້ສຶກຄັນ ແລະບາງຄັ້ງມັນກະຈະຮູ້ສຶກບວມໆແດງໆ ແຕ່ບໍ່ມີອາການເຈັບ ແຕ່ວ່າມັນຈະຄັນໜ້ອຍໜຶ່ງ. ອັນນັ້ນໝາຍຄວາມວ່າຢາເລີ່ມອອກລິດເນາະ ແຕ່ວ່າມັນຈະຢູ່ກັບເຮົາເນາະ ປະມານ 1 2 3 ປີ. ໂຕນີ້ຂຶ້ນກັບສຸຂະພາບຂອງແຕ່ລະຄົນ ຖ້າເຫັນຜົນໄວກໍຈະລົງໄວເນາະ. ແລະທີ່ສຳຄັນເນາະ ສິນຄ້າໂຕນີ້ບໍ່ໄດ້ໝາຍຄວາມວ່າເຮົາຈະສັ່ງໄດ້ຕະຫຼອດເວລາ ເພາະວ່າສິນຄ້າເອົາເຂົ້າມາຈຳກັດ ເພາະວ່າການຕິດຕໍ່ຊື້ຂາຍກັບຄົນອິນເດຍເປັນເລື່ອງຍາກ ພາສາເຂົາເຮົາກໍບໍ່ເຂົ້າໃຈ ແລ້ວກໍພາສາອັງກິດຄົນອິນເດຍເຮົາກໍບໍ່ເຂົ້າໃຈ ມັນເປັນຫຍັງທີ່ຍາກເນາະ. ສະນັ້ນເວລາເຮົາເອົາເຂົ້າມາກໍເອົາເຂົ້າມາໄດ້ຈຳກັດ ເພາະວ່າເຮົາຊິມາຈຳນວນຫຼາຍໆບາດດຽວກໍບໍ່ໄດ້ເນາະ ເຮົາເອົາເຂົ້າມາເທື່ອລະໜ້ອຍ. ສະນັ້ນທ່ານໃດທີ່ວ່າສົນໃຈກໍສັ່ງຈອງໄວ້ເນາະ ຫຼືວ່າບໍ່ສະດວກກໍເອົາໄວ້ເປັນໂອກາດໜ້າ ເພາະວ່າເຄື່ອງກໍຈະມາເລື້ອຍໆ ແຕ່ກໍຈະມາເທື່ອລະໜ້ອຍຫັ້ນນະ. ແລະເຮົາຂໍອະນຸຍາດແນະນຳເນາະ ສຳລັບທ່ານໃດທີ່ວ່າຍັງມີຄວາມຄິດຢາກຈະກິນຢາເພື່ອເພີ່ມຂະໜາດເນາະ ເຊິ່ງວ່າມັນຄ່ອນຂ້າງຈະເປັນອັນຕະລາຍ ໂດຍສະເພາະຢາທີ່ວ່າເຮົາກິນເຂົ້າໄປ ມັນຈະກະທົບຫຼາຍສ່ວນໃນຮ່າງກາຍຂອງເຮົາ ເຊິ່ງວ່າເຮົາຢາກໃຫ້ມັນເພີ່ມຂະໜາດແຕ່ຈຸດດຽວ ແຕ່ວ່າເວລາເຮົາກິນເຂົ້າໄປ ມັນກໍຈະໄປກະທົບກັບຕັບໄຕໄສ້ພຸງ ສ່ວນອື່ນໆຕ່າງໆ ທີ່ວ່າມັນບໍ່ກ່ຽວຂ້ອງ. ສະນັ້ນເນາະ ເຮົາແນະນຳໃຫ້ໃຊ້ສິນຄ້າໃດກໍຕາມທີ່ໃຊ້ສະເພາະຈຸດ ໃຊ້ແຕ່ພາຍນອກ ປອດໄພທີ່ສຸດເນາະ. ເພາະວ່າຖ້າເຮົາກິນຢາເຂົ້າໄປແລ້ວມັນເຫັນຜົນເນາະ ຂະໜາດມັນເພີ່ມຂຶ້ນຈິງ ນັ້ນໝາຍຄວາມວ່າຢາໂຕນີ້ມັນຈະເຂົ້າໄປລົບກວນການເຮັດວຽກຂອງໝາກໄຂ່ຫຼັງ ເຮັດໃຫ້ໝາກໄຂ່ຫຼັງເຮັດວຽກບໍ່ເຕັມທີ່ ແລະມັນເກີດການບວມນ້ຳໃນຄອງຂອງເຮົານີ້ເນາະ. ຖ້າເຮົາກິນຕໍ່ເນື່ອງ ມັນກໍຈະເຮັດໃຫ້ຄອງເຮົາເນົ່າ ຫຼືວ່າໝາກໄຂ່ຫຼັງເຮົາເປັນອຳມະພາດ ແລະກໍອາດຈະສົ່ງຜົນຕໍ່ຕ່ອມລູກໝາກ. ການກິນຢາເຖິງແມ່ນວ່າກິນແລ້ວມັນຈະໃຫຍ່ ແຕ່ມັນກໍຈະໃຫຍ່ແຕ່ພາຍນອກ ມັນຈະບໍ່ໃຫຍ່ທັງແກ່ນ ມັນຈະໃຫຍ່ສະເພາະຜິວໜັງ ເພາະວ່າມັນເກີດການບວມນ້ຳເນາະ. ແລະທີ່ສຳຄັນອີກຢ່າງໜຶ່ງ ລູກຄ້າອາດຈະຍັງບໍ່ຮູ້ເນາະ ເວລາເຮົາກິນແລ້ວມັນໃຫຍ່ຂຶ້ນ ແລະເວລາມັນກັບມາຄືນ ສະພາບມັນຈະບໍ່ຄືເກົ່າສຳລັບການກິນຢາເນາະ. ແລະຖ້າເຮົາຈະມາກິນອີກເທື່ອທີສອງ ມັນກໍຈະຕ້ອງເພີ່ມປະລິມານຢາຂຶ້ນໄປ. ສະນັ້ນເນາະ ແນະນຳສຳລັບທ່ານໃດທີ່ວ່າຮັກໂຕເອງ ກໍຢ່າສູ່ໄປກິນເລີຍຢາເພີ່ມຂະໜາດ. ແນະນຳໃຫ້ໃຊ້ໂຕທີ່ເປັນສິນຄ້າທີ່ໃຊ້ພາຍນອກເອົາຊະ ມັນປອດໄພກວ່າ. ອາດຈະບໍ່ແມ່ນສິນຄ້າຂອງເຮົາ ຫຼືວ່າຈະບໍ່ຊື້ນຳເຮົາກໍຕາມ ໄປຊື້ຢູ່ໃສກໍຕາມ ແຕ່ເຮົາແນະນຳເພື່ອຄວາມປອດໄພຂອງຕົວລູກຄ້າເອງ. ແລ້ວກໍເປັນອີກໜຶ່ງສິນຄ້າທີ່ເຮົາຢາກແນະນຳເນາະ ສຳລັບທ່ານໃດທີ່ວ່າມີບັນຫາເລື່ອງນ້ອງຊາຍສັ້ນເນາະ ເຊິ່ງວ່າຄົນອ້ວນກໍຈະມີບັນຫາເຫຼົ່ານີ້ຄ່ອນຂ້າງຫຼາຍກວ່າຄົນອື່ນ ເພາະວ່າໄຂມັນໜ້າທ້ອງມັນອາດຈະເພີ່ມຂຶ້ນມາປົກນ້ອງຊາຍ ແລະເຮັດໃຫ້ນ້ອງຊາຍນັບມື້ສັ້ນເຂົ້າ ສັ້ນເຂົ້າ ສັ້ນເຂົ້າເນາະ ນ້ຳໜັກແຮ່ງເພີ່ມ ໜ້າທ້ອງແຮ່ງເພີ່ມ ນ້ອງຊາຍແຮ່ງສັ້ນເຂົ້າ ສັ້ນເຂົ້າ. ສະນັ້ນເຮົາແນະນຳເນາະ ໃຊ້ປ້ຳໂຕນີ້ໄປດູດນ້ອງຊາຍເພື່ອໃຫ້ມັນຍືດອອກມາ ເພາະວ່າຄວາມຈິງແລ້ວເນາະ ນ້ອງຊາຍຂອງເຮົານີ້ມັນສັ້ນຢູ່ນອກກໍຈິງ ແຕ່ວ່າຢູ່ໃນມັນຄົດຢູ່ຄ່ອນຂ້າງຫຼາຍ. ສະນັ້ນເວລາເຮົາໃຊ້ປ້ຳໂຕນີ້ເນາະ ໄປດູດນ້ອງຊາຍອອກມາ ແລະຜົນທີ່ຈະໄດ້ຮັບອີກຢ່າງໜຶ່ງກໍຄືຄົນທີ່ວ່າມີນ້ອງ ອງຊາຍຄົດເນາະ, ຄົດຊ້າຍຄົດຂວາ ຄົດຂຶ້ນຄົດລົງ ອີ່ຫຍັງກໍແລ້ວແຕ່ເນາະ, ຈະດັດນ້ອງຊາຍໃຫ້ກັບມາຊື່ໄດ້ ໃຊ້ປ້ຳຕົວນີ້ເນາະ. ເພາະວ່າຕົວນີ້ເປັນປ້ຳສຸນຍາກາດ, ເວລາເຮົາປ້ຳ ປ້ຳ ປ້ຳເນາະ ມັນຈະເຮັດໃຫ້ນ້ອງຊາຍເຮົາຍືດ ຍືດ ຍືດ ເພາະວ່າມັນເປັນການດູດຂອງທີ່ວ່າຄົດຢູ່ ມັນກໍຈະຍືດອອກ ຍືດອອກ. ຄັ້ງທຳອິດທີ່ວ່າເຮົາເອົາໄປປ້ຳເນາະ ເຮົາກໍຈະເຫັນຄວາມແຕກຕ່າງ ເພາະວ່ານ້ອງຊາຍເຮົານີ້ມັນຈະຫຼາຍກວ່າທີ່ເຮົາຄິດເນາະ, ໝາຍຄວາມວ່າມັນຈະຍາວກວ່າທີ່ເຮົາຄິດ ແຕ່ວ່າມັນຫົດຢູ່ໃນຮ່າງກາຍ, ໂດຍສະເພາະຄົນທີ່ວ່າບໍ່ຄ່ອຍໄດ້ໃຊ້ງານ ມັນກໍແຮ່ງຫົດເຂົ້າ ຫົດເຂົ້າເນາະ. ແຕ່ວ່າເວລາໃຊ້ປ້ຳຕົວນີ້ ມັນຈະດູດນ້ອງຊາຍໃຫ້ຍືດອອກ ແລະ ເວົ້າງ່າຍໆກໍຄືເວລາເຮົາໃຊ້ປ້ຳຕົວນີ້ເນາະ ກໍຄືປ້ຳແລ້ວກໍດູດ ດູດ ດູດ ດູດຕໍ່ດູດ ແລ້ວກໍຮ່າງກາຍເຮົາມັນກໍປັບຕາມ ເຮັດໃຫ້ນ້ອງຊາຍເຮົາ ຊິວ່າຍ່ານມັນກໍບໍ່ແມ່ນ ແຕ່ວ່າມັນຈະອອກມາຢູ່ນອກຫຼາຍກວ່າຢູ່ໃນ. ແລະ ນອກຈາກສິນຄ້າທີ່ວ່າເຮົາເອົາມານຳສະເໜີໃນມື້ນີ້ເນາະ, ເຮົາຍັງມີສິນຄ້າໂຕອື່ນໆອີກທີ່ວ່າເຮົາບໍ່ໄດ້ເອົາມານຳສະເໜີ. ສຳລັບທ່ານໃດທີ່ວ່າຢາກເຫັນສິນຄ້າເພີ່ມເຕີມ ຫຼືວ່າຢາກເຫັນຕົວຢ່າງການນຳໃຊ້ ກໍສາມາດທັກມາເບີແອັບທີ່ຂຶ້ນໜ້າຈໍໃນຕອນນີ້ເນາະ, ເຊິ່ງວ່າເຮົາຈະສົ່ງຂໍ້ມູນໃຫ້ເປັນຮູບພາບກັບວິດີໂອ. ແລະ ເຮົາຂໍແຈ້ງລ່ວງໜ້າເນາະ, ສຳລັບຮູບພາບ ຫຼືວ່າວິດີໂອທີ່ເຮົາຈະສົ່ງໃຫ້ເປັນຮູບແທ້ຮູບຈິງ, ບໍ່ມີການປິດບັງ, ບໍ່ມີການເຊັນເຊີ, ເຫັນກັນຈະໆ, ເວົ້າງ່າຍໆກໍຄືເປັນຮູບໂປ້ເນາະ. ສະນັ້ນທ່ານໃດທີ່ທັກມາກໍຫາຍຫ່ວງໄດ້ເລີຍ, ເພາະວ່າເຮົາຈະເກັບເປັນຄວາມລັບຢ່າງດີ ສຳລັບເລື່ອງທີ່ວ່າເຮົາລົມກັນເນາະ, ຈະບໍ່ມີການເປີດເຜີຍ. ສະນັ້ນສະບາຍໃຈໄດ້ເນາະ. ສຳລັບສິນຄ້າທັງໝົດທີ່ວ່າເຮົານຳສະເໜີມາເນາະ, ທ່ານໃດທີ່ສົນໃຈຢາກຊື້ນຳເຮົາກໍໄດ້ ຫຼືວ່າຢາກຊື້ນຳຮ້ານອື່ນກໍໄດ້ເນາະ. ສຳລັບເຮົາ ເຮົາເປີດກວ້າງເນາະ, ເພາະວ່າສິນຄ້າໂຕມັນດີ ຊື້ຢູ່ໃສກໍດີຄືກັນ ແລະ ທີ່ສຳຄັນກໍຊື້ນຳຄົນທີ່ເຮົາໄວ້ໃຈໄດ້ ແລະ ກໍກ້າຮັບປະກັນໃຫ້ເຮົາ ເພື່ອຄວາມປອດໄພ ແລະ ກໍປະສິດທິພາບທີ່ເຮົາຈະໄດ້ຮັບນຳເນາະ. ແລະ ກໍຄວນເລືອກຊື້ນຳຄົນທີ່ເຫັນໜ້າພ້ອມເນາະ ເພື່ອຮັບປະກັນ ຖ້າວ່າເກີດຫຍັງມາແລ້ວຈະມີຄົນຮັບຜິດຊອບເຮົານຳນະ. ສະນັ້ນກໍຝາກໄວ້ ສຳລັບທ່ານໃດທີ່ວ່າຢາກເຫັນຕົວຢ່າງ ຫຼືວ່າຢາກຮູ້ວິທີການນຳໃຊ້ ກໍສາມາດທັກມາເບີທີ່ຂຶ້ນໜ້າຈໍໃນຕອນນີ້ເນາະ. ສຳລັບຕ່າງແຂວງກໍທັກມາເບີທີ່ຂຶ້ນໜ້າຈໍໃນຕອນນີ້ເລີຍເດີ. ເຮົາມີສາຂາຢູ່ຫຼວງພະບາງ, ສະຫວັນນະເຂດ ແລະ ກະປາກເຊ. ຢ່າລືມທັກມາເດີ, ດຽວເຮົາຈະສົ່ງຂໍ້ມູນໃຫ້ເອງ.